ບັນຍາກາດພີ່ນ້ອງ ບັນຍາກາດໂຄດດີເດ້ ເປັນງາມເລີຍ. ແຕ່ວ່າຜັກບົ້ງອັນນີ້ມັນຈະເປັນຜັກບົ້ງທີ່ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍບໍ່ມີມື້ເນາະພໍ່ແມ່ພີ່ນ້ອງ. ມີເຂົາເຈົ້າວ່າຜັກບົ້ງກັນ ມີຄົນມາເກັບແລ້ວບໍ່ເນາະ. ມື້ນີ້ເຮົາກໍຈະມາເກັບຜັກບົ້ງພີ່ນ້ອງ. ຕອນນີ້ກໍຕຽມອຸປະກອນ. ໄປເອົາໂທລະສັບມາ. ເອົາ ເອົາ ເວົ້າຕໍ່ ເກັບຜັກບົ້ງ ເອົາຕໍ່. ເບິ່ງພີ່ນ້ອງ ຈະໃຫ້ເບິ່ງເດີ ເບິ່ງ ໂອ້ ມີແຕ່ຍອດງາມໆເນາະ. ຕອນນີ້ນ້ອງນາກຳລັງເກັບ ເບິ່ງ ເບິ່ງພີ່ນ້ອງ ເບິ່ງ ປ້າດ ຜັກບົ້ງງາມຂະໜາດ ດູ ດູຍອດມັນ. ດຽວຈະໃຫ້ນ້ອງນາເກັບ ຕອນນີ້ນາກຳລັງເກັບ ຕອນນີ້ນ້ອງນາກຳລັງເກັບ. ເບິ່ງພີ່ນ້ອງ ມີແຕ່ຍອດງາມໆ. ເຮົາບໍ່ໄດ້ເກັບ ບໍ່ໄດ້ເກັບດົນແລ້ວເດ້ພີ່ນ້ອງ. ປົກກະຕິນີ້ເກັບບ່ອຍຢູ່ພີ່ນ້ອງ ຕອນນີ້ເຮົາຈະໃຫ້ເບິ່ງ ເບິ່ງຍອດມັນພີ່ນ້ອງ ງາມເປັນງາມເລີຍ. ແຕ່ວ່າຜັກບົ້ງອັນນີ້ມັນຈະເປັນຜັກບົ້ງທີ່ແບບວ່າມີຢາງເນາະ. ດຽວເຮົາຈະພາພີ່ນ້ອງເກັບ ເບິ່ງພີ່ນ້ອງເບິ່ງ ມັນເลื้ອຍໄປນຳປ່າໂລດ. ຫຍ້າເນາະ ຫຍ້າໃຫ້ຄວາຍງົວໄດ້ແບບນີ້ເນາະ ງາມໆ. ອອກຈາກພຸ້ນຫຍ້າ ໂອ້ໂຫ ກິນຈົນແບບບໍ່ຢາກອອກເລີຍແມະ ແຕ່ ມີແຕ່ຍອດງາມໆ ພີ່ນ້ອງ ເບິ່ງເດີ ແບບງາມແຮງ. ດູ ດູ ຍອດໃຫຍ່ເປັນໃຫຍ່ເລີຍໂຕນີ້. ແມ່ນວ່າເກັບຜັກບົ້ງບໍ່ໄດ້ ຮູ້ສຶກວ່າຢາກໃສ່ເສື້ອໂຕນີ້ຕະຫຼອດເລີຍ. ອີ່ຫຼີພີ່ນ້ອງ ໃສ່ເສື້ອໂຕນີ້ບໍ່ໄດ້ ໄດ້ເຂົ້າສວນຜັກບົ້ງບໍ່ນານດອກ. ເອົາ ດຽວມາເບິ່ງເນາະ ເມນູເຮົາມື້ແລງເຮົາຊິເຮັດຫຍັງກິນພີ່ນ້ອງ. ດຽວມາເບິ່ງເດີ ເຮົາເກັບຜັກບົ້ງ ເບິ່ງບັນຍາກາດ ສວນໝ່ອງເກົ່າໝ່ອງເຄີຍ. ອັນນີ້ຈະເປັນຕຶກເນາະ ຄອນໂດຂອງນີ້ເດ້. ຜັກບົ້ງແດງ ຜັກບົ້ງອັນນີ້ເຂົາຈະແບບກິນກັບຕຳບັກຫຸ່ງເນາະພີ່ນ້ອງ ແຊບໆ ກິນກັບຕຳບັກຫຸ່ງ. ມັນກະມີຫຼາຍຄືກັນເດ້ ເຂົາເຈົ້າເກັບແນວນີ້ລະໄປຂາຍ ເພາະວ່າມັນກະບໍ່ໄດ້ມີຫຍັງສົກກະປົກເນາະ. ຫຼາຍໆ ພີ່ນ້ອງ ເບິ່ງ ພີ່ຍອດຜັກບົ້ງແດງຫຼາຍໆ ເນຍ ດູພີ່ນ້ອງ ເບິ່ງຍອດຜັກບົ້ງແດງ. ຜັກບົ້ງອັນນີ້ນະຈະກິນກັບຕຳບັກຫຸ່ງແຊບ ແຕ່ຜັກບົ້ງອັນນັ້ນນະຈະເອົາແບບ ເຂົາເອີ້ນວ່າອີ່ຫຍັງນະ ເອົາໃສ່ແກງໃສ່ຫຍັງກິນແຊບຈັ່ງຊີ້. ແມ່ນບໍ່ ມີແຕ່ຍອດງາມໆ ເລີຍພີ່ນ້ອງ. ບາງຄົນກໍບໍ່ມັກກິນໃນຜັກບົ້ງ ແຕ່ລາວກໍບໍ່ຄ່ອຍປານໃດກັບຜັກບົ້ງ ແຕ່ວ່າກໍເກັບເພື່ອກິນກັບຕຳບັກຫຸ່ງກໍສ່ວນໜ້ອຍເນາະ. ນີ້ ງາມໆ ພີ່ນ້ອງ ເບິ່ງເດີ ໃຫ້ເບິ່ງເດີ ນີ້ໆ ຍອດນີ້ເຫັນບໍ່ພີ່ນ້ອງ ນີ້ ນີ້ ເບິ່ງ ມີແຕ່ຍອດງາມໆ ແດ່. ພີ່ເດີ ຜູ້ໃດຊິມາເກັບເອົາເດີ ເຮົາບໍ່ຊິສົ່ງເຄີຣີໄປໃຫ້. ພາພີ່ນ້ອງຈະມາໃຫ້ເບິ່ງຢູ່ພີ້. ກຳລັງມົວມັນຢູ່ພີ່ນ້ອງເອີຍ. ເບິ່ງ ບໍ່ຢາກອອກດອກ ເຂົາວ່ານີ້. ນີ້ພີ່ນ້ອງ ປາດ ຜັກບົ້ງເບິ່ງ ຈະເຕັມຕະກ້າໃຫຍ່ມັນ. ດຽວເຮົາຈະຕອກເລີຍ. ນີ້ຜັກບົ້ງແດງໄດ້ຢູ່. ປ້ານ້ອຍ ອີລັດນີ້ແຫຼະເກັບ. ຍຸງອີ່ຫຍັງວະ ຄືກິນເປັນຕາຢ້ານແທ້ໆ ກິນແບບບໍ່ເວັ້ນແຕ່ຢ່າຫ່າງເລີຍ. ຍຸງພີ່ນ້ອງເອີຍ ກິນຂ້ອຍຈົນໄດ້ເບິດແຂນເບິດຂາ. ເບິ່ງເດີ ຈະໃຫ້ເບິ່ງ ເບິ່ງຍຸງກິນເຕັມເບິດເລີຍ. ນັ່ງງ່າຍໆກ່ອນ ຢຸດບໍ່ໄດ້ເດີພີ່ນ້ອງ ຢຸດບໍ່ໄດ້ ຍຸງຫາມໄປບ້ານນັ້ນໂລດ ແບບມັນຫຼາຍແຮງ. ອີລັດນີ້ຍ່າງໄປເກັບຫັ້ນນະ ພຸ້ນ ມອງນະພຸ້ນ. ບັນຍາກາດ ບັນຍາກາດໂຄດດີເດ້ ໂຄດດີສຳລັບຄົນໜ້າໃຫຍ່ ໃຫຍ່ກັບກິນ. ອັນນີ້ກໍຢູ່ກັບນ້ອງນາ ແບບຄືຢຸດບໍ່ໄດ້ເລີຍເດ້ພີ່ນ້ອງ ຢຸດນີ້ຍຸງຫາມໄປກິນໂລດ. ໂຕໃຫຍ່ໆສ່ຳນີ້ມັນກໍຊິຫາມໄປໄດ້ຢູ່ ເບິ່ງເຂົາກິນແບບບໍ່ສົນເຮົາເລີຍ. ຊິຖ່າຍບັນຍາກາດຮອບໆ ພີ່ນ້ອງ ອາກາດດີແຮງ. ໄດ້ແລ້ວບໍ່? ພໍແລ້ວບໍ່? ດຽວເຮົາຈະເອົາໄປໃຫ້